ສະບາຍດີ ມາເຈີພວກເຮົາອີກຄັ້ງແລ້ວ. ຂ້ອຍຊື່ວ່າເຈມ. ຂ້ອຍຊື່ວ່າຕັ້ມ. ມື້ນີ້ພວກເຮົາຈະມາເວົ້າເລື່ອງກ່ຽວກັບຄວາມຮັກ. ສະນັ້ນ ແມ່ນແລ້ວ. ເຈົ້າມີຄຳຖາມບໍ່ກ່ຽວກັບຄວາມຮັກທີ່ມາຖາມຂ້ອຍ? ຂ້ອຍມີປະສົບການມາຫຼາຍກວ່າ 1 ປີ. ມີ. ເອົາ ການທີ່ຈະມີຄວາມຮັກຕ້ອງເລີ່ມຈາກຫຍັງກ່ອນ? ການທີ່ຈະມີຄວາມຮັກ ເຮົາຄວນເລີ່ມຈາກຫຍັງກ່ອນ? ມັນເປັນຄຳຖາມທີ່ດີຫຼາຍ. ມັນຄວນເລີ່ມຈາກຕົວເອງ. ເພາະວ່າຫຍັງ? ການທີ່ເຮົາຈະຮັກໃຜຄົນໜຶ່ງ ເຮົາຕ້ອງຮັກຕົວເອງກ່ອນ. ເມື່ອເຮົາຮັກຕົວເອງ ເຮົາເຫັນຄຸນຄ່າຂອງຕົວເອງ ເຮົາຄ່ອຍໄປຮັກຂອງຄົນອື່ນໄດ້. ເທົ່ານີ້ຫວາ? ໂດຍ ປະມານນີ້ແຫຼະ. ມາຟັງຄຳຖາມຕໍ່ໄປເລີຍ. ການທີ່ເຮົາພັດທະນາຄວາມສຳພັນຈາກໝູ່ໃຫ້ເປັນຄົນຮັກ ຕ້ອງເຮັດແນວໃດ? ໂອ້ ຄຳຖາມນີ້ກະເຄີຍເຈີ ປະສົບການຂ້ອຍນີ້ກະເຈີຫຼາຍແທ້ເນາະ. ການທີ່ເຮົາຈະ ຄວາມສຳພັນໝູ່ກະກາຍເປັນຄວາມຮັກ ມັນເປັນເລື່ອງຂອງທຳມະຊາດເລີຍ. ຊິເວົ້າໃຫ້ຟັງ ມັນເປັນເລື່ອງຂອງທຳມະຊາດ. ໃນຖານະທີ່ເຮົາເປັນໝູ່ກັນ ລະຫວ່າງຜູ້ຊາຍກັບຜູ້ຍິງທີ່ເຮົາຮູ້ຈັກກັນ ຫຼືວ່າເຮົາໄດ້ຫຼິ້ນນຳກັນ ມັນຈະມີເອີ້ນວ່າສາຍສຳພັນອັນໜຶ່ງເກີດຂຶ້ນ ແລ້ວຈະເຮັດໃຫ້ ເມື່ອເຮົາຮູ້ຈັກກັນ ສະໜິດກັນ ຮູ້ຈັກນິໄສກັນ ມັນຈະເຮັດໃຫ້ສາຍສຳພັນໜຶ່ງເກີດຂຶ້ນ ແລ້ວເຮັດໃຫ້ຜູ້ຍິງຄົນນັ້ນ ຫຼື ຜູ້ຊາຍຄົນນັ້ນ ເລີ່ມມີຄວາມຮູ້ສຶກ ຫຼື ເລີ່ມມີຄວາມຮັກຕໍ່ກັນ, ແຕ່ບາງຄັ້ງເຂົາກໍບໍ່ບອກ ແລ້ວດົນໆໄປ ສາຍສຳພັນນັ້ນຈະແໜ້ນແຟ້ນ ແລະ ເຮັດໃຫ້ເຂົາຮັກກັນເອງ. ດຽວມັນເປັນແບບວ່າຈາກໝູ່ກະກາຍເປັນຄົນຮັກກັນບໍ່? ແມ່ນແລ້ວ. ແລະ ອີກກໍລະນີໜຶ່ງ ໝາຍເຖິງວ່າ ໃນຖານະທີ່ເຮົາເປັນໝູ່ກັນ ແລະ ເປັນໝູ່ກັນ ມີສາຍສຳພັນທີ່ເຊື່ອມໂຍງກັນ ແຕ່ອີກຝ່າຍໜຶ່ງບໍ່ຍອມຮັບ, ໝາຍເຖິງວ່າອີກຝ່າຍໜຶ່ງຂໍແຍກອອກ ແລ້ວມັນຈະເຮັດໃຫ້ສາຍສຳພັນນັ້ນຕັດຂາດອອກຈາກກັນ ແລະ ເຮັດໃຫ້ບາງເທື່ອກະອາດຈະບໍ່ລົມໜ້າກັນເລີຍ, ອາດຈະບໍ່ຖືກກັນ, ອາດຈະບໍ່ໄດ້ຜິດກັນ ແຕ່ວ່າບໍ່ກ້າເວົ້ານຳກັນ. ແບບວ່າສ່ວນອີກຝ່າຍນະ ຄິດວ່າເຮົາເປັນໝູ່ແຫຼະ ຄິດແບບເຮົາເປັນໝູ່ຫຼາຍກວ່າແມ່ນບໍ່? ແມ່ນແລ້ວ ແລະ ເຮັດໃຫ້ການລົມນຳກັນ ເຮັດໃຫ້ການເຮົາລົມນຳກັນມັນຄືບໍ່ຄືເກົ່ານະ, ມັນບໍ່ສະໜິດຄືເກົ່າ. ແມ່ນ. ຕໍ່ໄປນີ້ຂໍຟັງເລື່ອງປະສົບການກ່ຽວກັບຄວາມຮັກຂອງຄົນນີ້ແດ່. ກ່ຽວກັບປະສົບການທີ່ເຈີ ຂ້ອຍກໍຊິເລົ່າເລື່ອງ ມ.4 ເນາະ. ໃນເຫດການນີ້ ມັນເປັນເຫດການເອີ້ນວ່າ ຮັກເຮັດໃຫ້ເຮົາຫຼົງລືມຄວາມເປັນຄົນ. ເຊິ່ງຈະເປັນຈັ່ງໃດນັ້ນ ກໍຄືໃນຕອນ ມ.4 ຂ້ອຍໄດ້ຮູ້ຈັກ ໄດ້ມີໝູ່ຫຼາຍຄົນທີ່ຢູ່ໃນຫ້ອງ ແລະ ມີອີກຫ້ອງໜຶ່ງ ແລະ ເປັນໝູ່ສະໜິດຂ້ອຍ. ຂ້ອຍມີໝູ່ອີກຫ້ອງໜຶ່ງທີ່ສະໜິດແຮງ ແລະ ໝູ່ຂ້ອຍເປັນຜູ້ຊາຍ ແລ້ວມາເວົ້າໃຫ້ຂ້ອຍວ່າ ຂ້ອຍມັກຜູ້ນັ້ນ ຜູ້ນັ້ນ ຜູ້ນັ້ນ ຜູ້ນັ້ນ. ແຕ່ເຈົ້າຮູ້ບໍ່ວ່າລາວເວົ້າວ່າໃຫ້ຂ້ອຍເວົ້າວ່າມັກຜູ້ນັ້ນຜູ້ນັ້ນນະ ມັນບໍ່ໄດ້ພຽງແຕ່ຄັ້ງດຽວສອງຄັ້ງ, ແຕ່ລາວເວົ້າປະມານ 3 ປີ ຫຼືວ່າເປັນເດືອນ 2 ເດືອນ. ແລ້ວເຫດໃດຂ້ອຍຈຶ່ງບໍ່ຮັກລາວ? ແລ້ວເຫດໃດຂ້ອຍຄືບໍ່ຮັກຜູ້ຍິງຄົນນັ້ນ? ເພາະຂ້ອຍຄິດວ່າຖ້າເຮົາເຮັດຫຍັງຊ້ຳໆ ເຮົາກໍເປັນ, ເຮົາກໍເກັ່ງຊ້ຳໆ. ຖ້າເຮົາຖືກເຍີ້ຍຫຼາຍສ່ຳໃດ, ເຮົາແຮ່ງຮັກຜູ້ຍິງຄົນນັ້ນຫຼາຍສ່ຳນັ້ນ. ດ້ວຍເຫດນັ້ນ ຂ້ອຍກໍເລີຍຫຼົງຮັກຜູ້ຍິງຄົນໜຶ່ງ ຊື່ວ່າ ຂ້ອຍຈະບໍ່ບອກ, ແຕ່ກະຊິບໍ່ບອກດອກວ່າແມ່ນໃຜ, ແຕ່ວ່າຂ້ອຍຢາກບອກວ່າ ຂ້ອຍໃຊ້ເວລາພາຍໃນ 3 ປີມັກລາວ, ແຕ່ຜູ້ຍິງຄົນນັ້ນບໍ່ເຄີຍຮັກຂ້ອຍເລີຍ. ຂ້ອຍບໍ່ຮູ້ວ່າລາວຊັງຂ້ອຍບໍ່, ແຕ່ວ່າມັນມີເຫດການໜຶ່ງທີ່ເກີດຂຶ້ນ ເລື່ອງດອກໄມ້, ເຊິ່ງເປັນເລື່ອງທີ່ຂ້ອຍອາຍທີ່ສຸດ, ແຕ່ເປັນເລື່ອງທີ່ຂ້ອຍເຈັບໃຈທີ່ສຸດ. ນັ້ນເປັນເລື່ອງທີ່ຈື່ໄດ້ຝັງໃຈເລີຍ. ແມ່ນແລ້ວ. ຄືໃນມື້ໜຶ່ງ ໃນຕອນຊ່ວງ ມ.4 ໃນມື້ໜຶ່ງ ຂ້ອຍມາໂຮງຮຽນ, ແຕ່ວ່າມື້ກ່ອນມື້ນັ້ນຫັ້ນນະ ຂ້ອຍບອກວ່າ ເຮີ້ຍ ອັນສ່ຽວ ອັນມື້ອື່ນຫັ້ນນະ ຄັນມີດອກໄມ້ຢູ່ເຮືອນນະ ເອົາມາແດ່ເດີ. ລະມື້ຕໍ່ມາທີ່ຂ້ອຍມາໂຮງຮຽນ ລະຂ້ອຍມາເນາະ ລະຂ້ອຍກະມາໂຮງຮຽນ ລະໝູ່ຂ້ອຍກະເອົາດອກໄມ້ມາໃຫ້ຂ້ອຍ ໝູ່ຜູ້ຊາຍຂ້ອຍນະ ມີສອງດອກ ດອກສີບົວກັບດອກສີແດງ ເຊິ່ງດອກສີແດງມັນກະຫ່ຽວໜ້ອຍໜຶ່ງແລ້ວ ເຊິ່ງລະຂ້ອຍເອົາດອກສີບົວໄວ້. ຫຼັງຈາກນັ້ນ ຂ້ອຍກະເອົາມາໄວ້ກ້ອງໂຕະຂ້ອຍ ລະໝູ່ຢູ່ຫ້ອງກະມາຖາມວ່າ ເຮີ້ຍ ເອົາມາເຮັດຫຍັງ? ເອົາມາໃຫ້ຜູ້ຍິງຄົນນັ້ນຫວາ? ດ້ວຍຄວາມຂ້ອຍກະບໍ່ໄດ້ຢາກອ້າງ ຫຼືວ່າອັນນັ້ນ ແຕ່ວ່າມັນຕອບກະທັນຫັນໂພດຫັ້ນນະ. ຂ້ອຍກໍຕອບວ່າ ເອີ ບໍ່ບອກດອກ. ແຕ່ໝູ່ສ່ວນຫຼາຍທີ່ຢູ່ໃນຫ້ອງເກືອບເບິດທຸກຄົນເວົ້າໃຫ້ຂ້ອຍວ່າ ເຮີ້ຍ ກູວ່າມຶງຕ້ອງເອົາໄປໃຫ້ຜູ້ຍິງຄົນນັ້ນແຫຼະ. ແລະ ຫຼັງຈາກນັ້ນ ເຂົາກໍເຍີ້ຍຂ້ອຍ ເຍີ້ຍໄປເຍີ້ຍມາ. ພໍຮອດຕອນແລງຂອງມື້ນັ້ນ ຂ້ອຍຢູ່ຫ້ອງຫັ້ນແຫຼະ ແລະ ໝູ່ຫັ້ນນະ ຫຼາຍໆຄົນບອກຂ້ອຍວ່າ ເຮີ້ຍ ເຈມ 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 ກ້າບໍ່ ທີ່ຈະເອົາດອກໄມ້ຫັ້ນເອົາໄປໃຫ້ຜູ້ນັ້ນ? ກ້າບໍ່ ກ້າບໍ່? ດ້ວຍຄວາມແບບ ຂ້ອຍເປັນຄົນທີ່ແບບໃຈອ່ອນແດ່ ລະມີຄົນທ້າຫຼາຍຄົນ ລະແບບໃຈອ່ອນແດ່ ລະຂ້ອຍກໍເລີຍຈັບດອກໄມ້ໂຕນັ້ນໄປ. ພໍແຕ່ຍ່າງຮອດໜ້າຫ້ອງ ໜ້າຕາຂ້ອຍເຫຼືອງຈືດ ຢ້ານແທ້ຢ້ານວ່າ ຫົວໃຈກໍເຕັ້ນບັກແຮງໆ. ຮູ້ສຶກທີ່ແບບ ຄວາມຮູ້ສຶກໃນຕອນນັ້ນກໍຄືວ່າ ປ້າ ຫ່ານີ້ໂຄດເລີຍ ໂອ້ ປະມານນີ້ແຫຼະ ແບບ ພວກເຈົ້າກໍຄົງຊິເຄີຍເປັນເນາະ ແບບໜ້າຈືດໜ້າເຫຼືອງ ແບບຫົວໃຈເຕັ້ນແຮງ ແບບຄວາມຕື່ນໃນອັນເຫດການນັ້ນ ມັນເຮັດໃຫ້ຂ້ອຍແບບຢ້ານແຮງ ແລະ ເຮັດໃຫ້ຂ້ອຍນະ ໃນອັນເຫດການທີ່ແບບຂ້ອຍຈະເອົາດອກໄມ້ຫັ້ນໄປໃຫ້ອັນຜູ້ຍິງຄົນນັ້ນເນາະ ກະມີໝູ່ອັນອ້ອມໆຂ້າງໆເຂົາເຢ ເອົາໃຫ້ແມ່ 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 ແບບ ໄປແມ່ ໄປແມ່ ເອີ ເອີ ໄປ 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 ປະມານນີ້ແຫຼະ ແບບເຈີ້ຍຂ້ອຍຫຼາຍຄົນ ແລ້ວກະເຮັດໃຫ້ຂ້ອຍອັນເກືອບຈະໄປໄດ້ ແຕ່ສຸດທ້າຍຂ້ອຍກໍຖອຍກັບມາຫ້ອງຄືເກົ່າ. ແຕ່ໃນທັນໃດນັ້ນ ໄດ້ມີຜູ້ຍິງຄົນໜຶ່ງ ໝູ່ຂ້ອຍຜູ້ຍິງ ລາວຈັບດອກໄມ້ຢູ່ໃນກ້ອງໂຕະຂ້ອຍ ໄປໃຫ້ຜູ້ຍິງທີ່ຂ້ອຍແອບຮັກ ແລ້ວຜູ້ຍິງທີ່ຂ້ອຍແອບຮັກ ໄດ້ຕອບກັບຜູ້ຍິງຄົນທີ່ເອົາໄປໃຫ້ ບອກວ່າ ຖ້າລາວບໍ່ມາໃຫ້ດ້ວຍຕົນເອງ ຂ້ອຍຈະບໍ່ເອົາ. ແລ້ວມັນເຮັດໃຫ້ຂ້ອຍເຈັບໃຈ ຄິດວ່າ ອຸ້ຍ ໂອ້ຍ ຄັນກໍໄປໃຫ້ຄົງຊິເອົາແຫຼະ ເອີຍເນາະ ປະມານນັ້ນ. ແຕ່ເມື່ອຂ້ອຍໄດ້ຮູ້ຄວາມຈິງວ່າ ໃນການທີ່ລາວຈະເອົາດອກໄມ້ຈາກຂ້ອຍນະ ມັນເປັນພຽງມາລະຍາດຊື່ໆ ລາວບໍ່ໄດ້ມັກຂ້ອຍ ເຂົ້າໃຈບໍ່? ມັນເປັນພຽງມາລະຍາດທີ່ລາວ ຖ້າຂ້ອຍເອົາໄປໃຫ້ລາວເອົາ ມັນເປັນພຽງມາລະຍາດທີ່ລາວຈະເອົານຳຂ້ອຍຊື່ໆ ລາວບໍ່ໄດ້ຢາກໄດ້ດອກໄມ້ຈາກຂ້ອຍແທ້ໆ ແລະ ມັນເປັນສິ່ງທີ່ທ້າທາຍຫຼາຍ ເຮັດໃຫ້ຂ້ອຍແຮ່ງມັກລາວຕື່ມ. ໝາຍເຖິງວ່າ ລາວແຮ່ງບໍ່ມັກຂ້ອຍສ່ຳໃດ ຂ້ອຍແຮ່ງມັກລາວສ່ຳນັ້ນ. ນັ້ນແຫຼະ ມັນເຮັດໃຫ້ຄວາມຮັກ ມັນເຮັດໃຫ້ຂ້ອຍຢາກເອົາຊະນະຄວາມຮັກ ແຕ່ສຸດທ້າຍຄວາມຮັກໂຕນັ້ນ ມັນເຮັດໃຫ້ຂ້ອຍເຈັບໃຈແຮງ. ປະມານ 3 ປີ ມັນເຮັດໃຫ້ຂ້ອຍໄດ້ຮຽນຮູ້ຫຼາຍໆຢ່າງຈາກລາວ ຄື ໜຶ່ງ ເຖິງລາວຈະເກັ່ງສ່ຳໃດ ແຕ່ລາວບໍ່ໄດ້ມີຄົນດຽວໃນໂລກ. ສອງ ເຖິງລາວຈະເກັ່ງສ່ຳໃດ ຄົນທີ່ເກັ່ງກວ່າລາວຍັງມີກວ່າລາວ. ສາມ ເຖິງລາວຈະງາມໜ້າຮັກຕາໂລ້ສ່ຳໃດ ກະບໍ່ໄຫວຄົນໃນໂລກທີ່ງາມກວ່າລາວ ໜ້າຮັກກວ່າລາວ ຄົນທີ່ມີຄວາມສາມາດກວ່າລາວ ຄົນທີ່ເວົ້າມ່ວນກວ່າລາວ ຄົນທີ່ໃຈດີກວ່າລາວ ຄົນທີ່ຮັກໃຈຈິງກວ່າລາວ ຄົນທີ່ບໍ່ເອົາແຟນຫຼາຍຄົນກວ່າລາວ. ມັນເຮັດໃຫ້ຂ້ອຍໄດ້ຮຽນຮູ້ຫຼາຍຢ່າງ ແລະ ເຮັດໃຫ້ຂ້ອຍ ພາຍໃນ 3 ປີ ເຮັດໃຫ້ຂ້ອຍໄດ້ຄິດວ່າໄດ້ປ່ຽນໃຈຈາກລາວ ແລະ ເຮັດໃຫ້ຂ້ອຍຕອນນີ້ຍັງຄິດວ່າຍັງຢາກຫາປະສົບການ ຢາກຫາຊີວິດຄວາມຝັນຂອງຕົວເອງ ແຕ່ຂ້ອຍກໍຍັງບໍ່ຢາກມີໃຜເທື່ອ ປະມານນີ້ແຫຼະ. ສະຫຼຸບວ່າແລ້ວ ລາວຄິດນຳເຈົ້າແບບໝູ່ເທົ່ານັ້ນບໍ່? ແມ່ນແລ້ວ, ລາວຄິດແບບໝູ່ ແລະ ລາວກະຢາກຊັງຂ້ອຍແດ່. ແມ່ນ, ລາວບໍ່ໄດ້ຄິດຫຍັງນຳເພິ່ນດອກ ຫຼືບໍ່ໄດ້ຊັງ ຫຼືວ່າບໍ່ໄດ້ມັກດອກ. ຄິດຊະວ່າລາວບໍ່ໄດ້ຊັງ. ໂດຍ, ຂອບໃຈ. ຂໍຂອບໃຈ. ກະມື້ນີ້ວິດີໂອເຮົາກະເບິດເທົ່ານີ້. ກະພວກເຮົາກະໄດ້ມາເລົ່າປະສົບການເລື່ອງຄວາມຮັກ. ຖ້າແມ່ນໃຜມັກກະກົດໄລກົດແຊໃຫ້ເດີ.